ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 30 ຕຸລາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ອາຊຽນ-ຈີນ ລົງນາມສັນຍາຮ່ວມມືດ້ານເສດຖະກິດ. ວັນທີ 28 ຕຸລາ 2025 ທີ່ກົວລາລຳເປີ ມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສືບຕໍ່ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນ-ຈີນ ຄັ້ງທີ 28, ກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນຮ່ວມມືອາຊຽນ-ນິວຊີແລນ ແລະ ກອງປະຊຸມສຸດຍອດອົດສະຕາລີຄັ້ງທີ 5, ກອງປະຊຸມສຸດຍອດອາຊຽນ-ຈີນຄັ້ງທີ 28. ກ່ອນດຳເນີນກອງປະຊຸມ, ບັນດາຜູ້ນຳອາຊຽນ ແລະ ສາທາລະນະລັດປະຊາຊົນຈີນ ໄດ້ເຂົ້າຮ່ວມເປັນສັກຂີພະຍານໃນພິທີລົງນາມສັນຍາເຂດການຄ້າເສລີອາຊຽນ-ຈີນ ສະບັບປັບປຸງ 3.0 ເຊິ່ງສັນຍາດັ່ງກ່າວໄດ້ກວມເອົາບັນດາຂົງເຂດການຮ່ວມມືດ້ານເສດຖະກິດທີ່ສຳຄັນ ເປັນຕົ້ນແມ່ນເສດຖະກິດດິຈິຕອນ, ເສດຖະກິດສີຂຽວ, ການເຊື່ອມຈອດຕ່ອງໂສ້, ການສະໜອງຂອງພາກພື້ນ ແລະ ອື່ນໆ. ພ້ອມນີ້ໃນກອງປະຊຸມສຸດຍອດອາຊຽນ-ຈີນ, ບັນດາຜູ້ນຳໄດ້ຊຸກຍູ້ໃຫ້ພາກສ່ວນທີ່ກ່ຽວຂ້ອງຈັດຕັ້ງປະຕິບັດສັນຍາດັ່ງກ່າວຢ່າງມີປະສິດທິພາບ ເພື່ອເພີ່ມທະວີການຄ້າ ແລະ ການລົງທຶນລະຫວ່າງອາຊຽນ ແລະ ສາທາລະນະລັດປະຊາຊົນຈີນ. ກອງປະຊຸມຍັງໄດ້ຊົມເຊີຍການຈັດຕັ້ງປະຕິບັດບັນດາກິດຈະກຳເພື່ອສະເຫຼີມສະຫຼອງປີແຫ່ງການໄປມາຫາສູ່ລະຫວ່າງປະຊາຊົນອາຊຽນ-ຈີນໃນປີ 2024 ແລະ ປີ 2025 ແລະ ເຫັນດີກຳນົດເອົາປີ 2026 ເປັນປີແຫ່ງການສະເຫຼີມສະຫຼອງຄົບຮອບ 5 ປີ ແຫ່ງການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ຈີນ. ພ້ອມດຽວກັນນີ້, ຜູ້ນຳອາຊຽນ ແລະ ສາທາລະນະລັດປະຊາຊົນຈີນ ຍັງໄດ້ຮ່ວມກັນກຳນົດທິດທາງໃຫ້ແກ່ການພົວພັນຮ່ວມມືໃນຕໍ່ໜ້າ, ໂດຍຜ່ານການຈັດຕັ້ງປະຕິບັດແຜນປະຕິບັດງານ ເພື່ອຈັດຕັ້ງປະຕິບັດການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ຈີນ 2026 ຫາ 2030. ເນັ້ນໜັກໃສ່ຂົງເຂດບຸລິມະສິດການຮ່ວມມືທີ່ອາຊຽນ ແລະ ສາທາລະນະລັດປະຊາຊົນຈີນມີທ່າແຮງ, ເປັນຕົ້ນແມ່ນດ້ານເຕັກໂນໂລຊີ, ນະວັດຕະກຳ ແລະ ປັນຍາປະດິດ, ພະລັງງານສະອາດ, ກະສິກຳ, ອຸດສາຫະກຳ, ການແພດ, ການສຶກສາ, ການຂົນສົ່ງ ແລະ ອື່ນໆ. ກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນຮ່ວມມືອາຊຽນ-ນິວຊີແລນ ໄດ້ຕີລາຄາສູງຕໍ່ກັບຜົນສຳເລັດຂອງການພົວພັນຮ່ວມມືອາຊຽນ-ນິວຊີແລນໃນຕະຫຼອດຫ້າທົດສະວັດທີ່ຜ່ານມາ ແລະ ໄດ້ເຫັນດີຍົກລະດັບການພົວພັນອາຊຽນ-ນິວຊີແລນຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ. ພ້ອມນີ້ກອງປະຊຸມໄດ້ຮັບຮອງເອົາຖະແຫຼງການວິໄສທັດຜູ້ນຳວ່າດ້ວຍການພົວພັນຮ່ວມມືອາຊຽນ-ນິວຊີແລນຄົບຮອບ 50 ປີ ແລະ ໄດ້ຍິນດີຕໍ່ການຮັບຮອງເອົາແຜນປະຕິບັດງານອາຊຽນ-ນິວຊີແລນສະບັບໃໝ່ 2026 ຫາ 2030 ພ້ອມທັງຊຸກຍູ້ໃຫ້ອາຊຽນ ແລະ ນິວຊີແລນ ຈັດຕັ້ງປະຕິບັດແຜນປະຕິບັດງານດັ່ງກ່າວໃຫ້ປາກົດຜົນເປັນຈິງ, ແນໃສ່ຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ນິວຊີແລນໃນຕໍ່ໜ້າ. ນອກຈາກນີ້, ບັນດາຜູ້ນຳອາຊຽນ ແລະ ນິວຊີແລນ ໄດ້ເຂົ້າຮ່ວມງານລ້ຽງອາຫານທ່ຽງ ເພື່ອສະເຫຼີມສະຫຼອງຄົບຮອບ 50 ປີຂອງການພົວພັນຮ່ວມມືອາຊຽນ-ນິວຊີແລນ. ກອງປະຊຸມສຸດຍອດອາຊຽນ-ອົດສະຕາລີຄັ້ງທີ 5 ໄດ້ສະແດງຄວາມຊົມເຊີຍຕໍ່ຄວາມຄືບໜ້າໃນການຈັດຕັ້ງຜັນຂະຫຍາຍຜົນກອງປະຊຸມສຸດຍອດສະໄໝພິເສດ ເພື່ອສະເຫຼີມສະຫຼອງຄົບຮອບ 50 ປີແຫ່ງການພົວພັນຮ່ວມມືອາຊຽນ-ອົດສະຕາລີ ທີ່ຈັດຕັ້ງໃນປີ 2024 ກໍຄືບັນດາເອກະສານຜົນກອງປະຊຸມ ແລະ ໂຄງການກິດຈະກຳຕ່າງໆ ໄດ້ເຫັນດີສືບຕໍ່ວຽກງານຮ່ວມກັນຢ່າງໃກ້ຊິດ ເພື່ອຈັດຕັ້ງປະຕິບັດແຜນປະຕິບັດງານອາຊຽນ-ອົດສະຕາລີ 2025 ຫາ 2029 ເພື່ອເສີມຂະຫຍາຍ ແລະ ຮັດແໜ້ນການເປັນຄູ່ຮ່ວມຍຸດທະສາດຮອບດ້ານອາຊຽນ-ອົດສະຕາລີໃນຕໍ່ໜ້າ. ກອງປະຊຸມຍັງໄດ້ຮັບຮອງເອົາຖະແຫຼງການຮ່ວມຂອງຜູ້ນຳອາຊຽນ-ອົດສະຕາລີ ວ່າດ້ວຍການປ້ອງກັນຂໍ້ຂັດແຍ່ງ, ການຈັດການກັບວິກິດການ ແລະ ໂຄງສ້າງພາກພື້ນທີ່ອາຊຽນເປັນຜູ້ນຳພາ. ຫຼັງຈາກສຳເລັດການເຂົ້າຮ່ວມບັນດາກອງປະຊຸມສຸດຍອດຕ່າງໆ, ທ່ານນາຍົກລັດຖະມົນຕີໄດ້ນຳພາຄະນະເຂົ້າຮ່ວມພິທີປິດກອງປະຊຸມສຸດຍອດອາຊຽນຄັ້ງທີ 47 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ. ໃນພິທີປິດດັ່ງກ່າວ ໄດ້ມີການມອບຮັບການເປັນປະທານອາຊຽນຈາກມາເລເຊຍໃຫ້ແກ່ຟີລິບປິນ ໃນນາມປະທານອາຊຽນປີ 2026 ເຊິ່ງຟີລິບປິນຈະເລີ່ມເປັນປະທານອາຊຽນນັບແຕ່ວັນທີ 1 ມັງກອນ 2026 ເປັນຕົ້ນໄປ. ການນຳຂັ້ນສູງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມໄວ້ອາໄລຕໍ່ການສິ້ນພະຊົນຂອງສົມເດັດພະນາງເຈົ້າສິລິກິດ. ໃນວັນທີ 29 ຕຸລາ 2025, ການນຳຂັ້ນສູງ ນຳໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເຂົ້າຮ່ວມພິທີເຊັນປຶ້ມໄວ້ອາໄລ ເພື່ອສະແດງຄວາມເສົ້າສະຫຼົດໃຈຕໍ່ການສິ້ນພະຊົນຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມລາຊະຊົນນະນີພັນປີຫຼວງ ແມ່ຂອງພະບາດສົມເດັດເຈົ້າຊີວິດລາຊະການທີ 10 ທີ່ສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກໄທ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ຮ່ວມວາງພວງມາລາ ແລະ ເຊັນປຶ້ມໄວ້ອາໄລ ເພື່ອສະແດງຄວາມໄວ້ອາໄລຢ່າງສຸດຊຶ້ງຕໍ່ການສູນເສຍບຸກຄົນທີ່ເຄົາລົບຮັກຂອງປວງຊົນຊາວໄທ, ເຊິ່ງມີເນື້ອໃນດັ່ງລຸ່ມນີ້. ໃນນາມລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ການສິ້ນພະຊົນຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາດຊະຊົນນະນີພັນປີຫຼວງ ແຫ່ງລາຊະອານາຈັກໄທ. ການຈາກໄປຂອງພະອົງບໍ່ພຽງແຕ່ເປັນການສູນເສຍແມ່ຜູ້ຍິ່ງໃຫຍ່ທີ່ເປັນມິ່ງຂວັນ ເປັນທີ່ເຄົາລົບຮັກ ແລະ ເທີດທູນສັກກາລະຂອງປວງຊົນຊາວໄທທັງຊາດເທົ່ານັ້ນ, ແຕ່ຍັງເປັນການສູນເສຍຍາດມິດທີ່ໃກ້ຊິດ, ຜູ້ທີ່ມີຄຸນງາມຄວາມດີອັນໃຫຍ່ຫຼວງຂອງປະຊາຊົນລາວອີກດ້ວຍ. ໃນນາມລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງ ແລະ ຂໍແບ່ງເບົາຄວາມທຸກໂສກມາຍັງພະບໍລົມວົງສານຸວົງທຸກພະອົງ ແລະ ປວງຊົນຊາວໄທມາ ນະ ໂອກາດນີ້ດ້ວຍ. ຂໍໃຫ້ດວງວິນຍານຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາດຊະຊົນນະນີພັນປີຫຼວງ ຈົ່ງໄປສູ່ສຸຄະຕິ. ຂ່າວແຈ້ງຕື່ມອີກວ່າ ໃນວັນທີ 28 ຕຸລາ 2025 ທີ່ສະຖານທູດໄທປະຈຳລາວ, ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມຄະນະ ໃນນາມຕາງໜ້າໃຫ້ກະຊວງການຕ່າງປະເທດ ໄດ້ເຂົ້າຮ່ວມພິທີເຊັນປຶ້ມໄວ້ອາໄລ ເພື່ອສະແດງຄວາມເສົ້າສະຫຼົດໃຈຕໍ່ການມໍລະນະກຳຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາດລາຊິນີນາດ ພະບໍລົມມະລາດຊະຊົນນະນີພັນປີຫຼວງ. ກຽມຄວາມພ້ອມສະເຫຼີມສະຫຼອງ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມກວດກາຄືນການຈັດຕັ້ງສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຂອງອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮັກສາສຸຂະພາບ ຈັດຂຶ້ນວັນທີ 28 ຕຸລາ 2025 ທີ່ກະຊວງປ້ອງກັນປະເທດ ໂດຍການເປັນປະທານຂອງສະຫາຍ ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ, ມີສະຫາຍ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າຄະນະອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮັກສາສຸຂະພາບ, ສະຫາຍຄະນະນຳກະຊວງ, ອົງການນະຄອນຫຼວງ, ບັນດາກົມທີ່ກ່ຽວຂ້ອງ ແລະ ສະຫາຍເລຂາຊ່ວຍວຽກຄະນະອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮັກສາສຸຂະພາບເຂົ້າຮ່ວມ. ສະຫາຍ ພົນຕີ ໄຊໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ຮອງຫົວໜ້າຄະນະຮັບຜິດຊອບຊີ້ນຳກ້ອນກຳລັງສວນສະໜາມ ແລະ ສະຖານທີ່ຜາມໄຊ, ໄດ້ລາຍງານການຈັດຕັ້ງຮັດແອບກຳລັງກ້ອນສວນສະໜາມ ແລະ ກະກຽມວຽກງານຈັດຕັ້ງສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໂດຍຫຍໍ້ກ່ຽວກັບບັນດາໜ້າວຽກໃນຄວາມຮັບຜິດຊອບຂອງກະຊວງປ້ອງກັນປະເທດວ່າ ສຳລັບກຳລັງປ້ອງກັນຊາດ ໄດ້ຈັດຕັ້ງກຳລັງເຂົ້າຮັດແອບ ເລີ່ມແຕ່ວັນທີ 8 ກັນຍາ 2025 ເປັນຕົ້ນໄປ, ເຊິ່ງໄດ້ແບ່ງເປັນສອງສູນໃຫຍ່ຄື ສູນກົມມະດຳມີຫ້າກ້ອນ ແລະ ສູນຫຼັກ 27 ມີສີ່ກ້ອນ. ນອກນັ້ນຍັງມີເກົ້າກ້ອນທີ່ຮັດແອບຢູ່ກົມກອງ ຄື ກອງພັນໃຫຍ່ 279, ກອງພັນໃຫຍ່ 11, ກອງພັນໃຫຍ່ 497, ກອງພັນໃຫຍ່ 605, ກອງພັນໃຫຍ່ 703, ໂຮງຮຽນ 301, ໂຮງຮຽນ 209 ແລະ ວິທະຍາຄານພະລາທິການ. ໃນໄລຍະຜ່ານມາ ໄດ້ຈັດຕັ້ງຮັດແອບລວບລວມປະສານກ້ອນກອງທັບແລ້ວສີ່ຄັ້ງ ຢູ່ເດີ່ນຮັດແອບສວນສະໜາມວິທະຍາຄານນາຍທະຫານບົກກົມມະດຳ, ເລີ່ມແຕ່ການເດີນຂອງຈຸທຸງຊາດທຸງພັກ ຮອດກ້ອນນັກຮຽນນ້ອງນ້ອຍ ແລະ ໄດ້ມີການຖ່າຍທອດບົດຮຽນ ຫາວິທີແກ້ໄຂ ມອບໃຫ້ຄະນະຊີ້ນຳ, ຄູຝຶກ, ບັນດາກ້ອນສວນສະໜາມ ສືບຕໍ່ກວດກາ ປັບປຸງການຮັດແອບຕາມຫຼັກການ ແລະ ການຊີ້ນຳ. ປັດຈຸບັນບັນດາໜ້າວຽກໃນຄວາມຮັບຜິດຊອບຂອງກະຊວງປ້ອງກັນປະເທດ ແມ່ນມີຄວາມພ້ອມໃນທຸກດ້ານ. ຈາກນັ້ນບັນດາສະຫາຍຄະນະອະນຸກຳມະການຮັບຜິດຊອບແຕ່ລະພາກສ່ວນ ໄດ້ຜັດປ່ຽນກັນຂຶ້ນລາຍງານກະກຽມຄວາມພ້ອມໃນທຸກດ້ານຂອງບັນດາໜ້າວຽກທີ່ຕົນເອງຮັບຜິດຊອບ ແລະ ມີຄຳເຫັນແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ ເພື່ອປັບປຸງແກ້ໄຂບັນດາໜ້າວຽກຕ່າງໆທີ່ຍັງຄົງຄ້າງ ແລະ ພ້ອມກັນສືບຕໍ່ຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການ ເພື່ອຮັບປະກັນໃຫ້ການເດີນສວນສະໜາມໃນພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ທີ່ຈະຈັດຂຶ້ນໃນວັນທີ 2 ທັນວາ 2025 ໃຫ້ມີຄວາມເອກະພາບສູງ, ຈົບງາມ ແລະ ເຂັ້ມແຂງ. ໂອກາດນີ້ ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳ ແລະ ຕອບຄຳສະເໜີຂອງບັນດາສະຫາຍອະນຸກຳມະການຮັບຜິດຊອບແຕ່ລະພາກສ່ວນ ທີ່ໄດ້ພ້ອມກັນມີຄຳເຫັນແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນຢ່າງກົງໄປກົງມາ ໃນການກະກຽມຈັດຕັ້ງສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ພ້ອມທັງສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ບັນດາສະຫາຍອະນຸກຳມະການ, ຄະນະຮັບຜິດຊອບ ແລະ ກຳລັງແຕ່ລະພາກສ່ວນ ທີ່ໄດ້ພ້ອມກັນເອົາໃຈໃສ່ປະຕິບັດໜ້າທີ່ການເມືອງຂອງຕົນທີ່ໄດ້ຮັບມອບໝາຍດ້ວຍຄວາມຮັບຜິດຊອບສູງ ເພື່ອຮັບປະກັນໃຫ້ການຈັດຕັ້ງສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ສຳເລັດຕາມແຜນການດ້ວຍໝາກຜົນອັນຈົບງາມ. ເຈົ້າຄອງລົງຕິດຕາມການກະກຽມຄວາມພ້ອມປະກາດສ້າງຕັ້ງຕາແສງຊ້າງມີໄຊ. ວັນທີ 28 ຕຸລາ 2025 ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ລົງຕິດຕາມຊຸກຍູ້ການກະກຽມຄວາມພ້ອມການປະກາດສ້າງຕັ້ງຕາແສງຊ້າງມີໄຊ ຢູ່ເມືອງໄຊທານີ ນະຄອນຫຼວງວຽງຈັນ. ໃຫ້ກຽດຕ້ອນຮັບໂດຍທ່ານ ສິລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ, ມີທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງ, ມີບັນດາຫົວໜ້າພະແນກການນະຄອນຫຼວງວຽງຈັນ, ຫົວໜ້າຫ້ອງການອ້ອມຂ້າງເມືອງໄຊທານີ, ເລຂາໜ່ວຍພັກ, ນາຍບ້ານ 24 ບ້ານເປົ້າໝາຍ ທີ່ຈະຂຶ້ນກັບຕາແສງຊ້າງມີໄຊເຂົ້າຮ່ວມ. ທ່ານ ສິລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ຂຶ້ນລາຍງານການກະກຽມຄວາມພ້ອມຮອບດ້ານໃນການປະກາດສ້າງຕັ້ງຕາແສງຊ້າງມີໄຊ, ເຊິ່ງຂອບເຂດພື້ນທີ່ຂອງຕາແສງປະກອບມີທັງໝົດ 24 ບ້ານ, ຕາມຂໍ້ຕົກລົງ 1168/ຈນວ ລົງວັນທີ 27 ຕຸລາ 2025 ເຊິ່ງມີຊາຍແດນຕິດກັບເມືອງປາກງື່ມ ແລະ ເມືອງທຸລະຄົມ ແຂວງວຽງຈັນ, ມີເນື້ອທີ່ທັງໝົດ 360.55 ກິໂລແມັດ, ມີ 6,481 ຄອບຄົວ, ມີພົນລະເມືອງທັງໝົດ 30,006 ຄົນ, ຍິງ 19,100 ກວ່າຄົນ. ດ້ານໂຄງປະກອບການຈັດຕັ້ງ ແລະ ບຸກຄະລາກອນ. ຜ່ານມາໄດ້ສຳເລັດການຄົ້ນຄວ້າ ແລະ ກຳນົດໂຄງປະກອບການຈັດຕັ້ງ ແລະ ບຸກຄະລາກອນຂອງຕາແສງ ປະກອບມີ 10 ທ່ານ, ເປັນຍິງໜຶ່ງທ່ານ, ໃນນີ້ປະທານໜຶ່ງທ່ານ, ຮອງປະທານສອງທ່ານ, ກຳມະການທີ່ເປັນຫົວໜ້າໜ່ວຍງານຫ້າທ່ານ, ເປັນຍິງໜຶ່ງທ່ານ, ຮອງຫົວໜ້າໜ່ວຍງານສອງທ່ານ. ໄດ້ສົມທົບກັບຄະນະຄົ້ນຄວ້າສ້າງຕັ້ງຕາແສງຂັ້ນນະຄອນຫຼວງວຽງຈັນ ຄົ້ນຄວ້າຂໍ້ຕົກລົງສ້າງຕັ້ງຕາແສງຊ້າງມີໄຊສຳເລັດ. ວຽກທີ່ມອບໃຫ້ຕາແສງເຮັດ ແມ່ນເອົາວຽກຂອງນາຍບ້ານຈຳນວນ 51 ລາຍການ. ໃນນັ້ນ, ຂົງເຂດປ້ອງກັນຄວາມສະຫງົບ 27 ໜ້າວຽກ, ຂົງເຂດເສດຖະກິດ 21 ໜ້າວຽກ ແລະ ວຽກຂົງເຂດວັດທະນະທຳສັງຄົມ ສາມໜ້າວຽກ. ແຕ່ລະໜ້າວຽກແມ່ນໄດ້ມີເອກະສານຄົບຖ້ວນ. ຮ່າງຂໍ້ຕົກລົງວ່າດ້ວຍທີ່ຕັ້ງພາລະບົດບາດ ແລະ ການເຄື່ອນໄຫວຂອງຕາແສງຊ້າງມີໄຊ ປະກອບດ້ວຍຫ້າໜ່ວຍງານ, ສຳເລັດການຂຽນບົດວິພາກຂອງຕາແສງ ແລະ ສຳເລັດການຂຽນແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 1 ແຕ່ປີ 2025 ຫາ 2029 ຂອງຕາແສງ. ການປັບປຸງທາງດ້ານພື້ນຖານໂຄງລ່າງ, ສຳເລັດການປະຕິບັດໂຄງການສ້າງທາງປູຢາງສອງຊັ້ນ, ຫ້ອງການສຳນັກງານປົກຄອງຕາແສງ, ປັບປຸງສະຖານທີ່ຮອງຮັບບ່ອນເຮັດວຽກສຳເລັດ 90 ສ່ວນຮ້ອຍ ແລະ ກຳນົດຈັດພິທີປະກາດສ້າງຕັ້ງຕາແສງຊ້າງມີໄຊ, ຄາດວ່າຈະປະກາດໃນຕົ້ນເດືອນພະຈິກນີ້. ການຕິດຕາມໃນຄັ້ງນີ້ຍັງໄດ້ເຜີຍແຜ່ນິຕິກຳການປົກຄອງທ້ອງຖິ່ນ ແລະ ຄຳແນະນຳການສ້າງຕັ້ງຕາແສງ. ໂອກາດນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ໂອ້ລົມ ແລະ ໃຫ້ທິດຊີ້ນຳໃນການກະກຽມຄວາມພ້ອມໃນການປະກາດຕາແສງຊ້າງມີໄຊ, ພ້ອມທັງໄດ້ເນັ້ນໃຫ້ອົງການປົກຄອງເມືອງເອົາໃຈໃສ່ລົງໃກ້ຊິດຕິດແທດ ແລະ ຊຸກຍູ້ໃຫ້ບັນດາບ້ານໃຫ້ມີຄວາມພ້ອມຮອບດ້ານໃນການໂຮມເປັນຕາແສງ, ໃຫ້ຄວາມເປັນລະບຽບຮຽບຮ້ອຍ ແລະ ໃຫ້ສຳເລັດຕາມແຜນການທີ່ວາງໄວ້. ນະຄອນຫຼວງວຽງຈັນ ຂໍເຊີນຊວນສະໜັບສະໜູນງານກິລາແຫ່ງຊາດຄັ້ງທີ 12 ໃຫ້ເປັນງານທີ່ຍິ່ງໃຫຍ່ ແລະ ໜ້າຈົດຈຳ. ທ່ານ ວຽງລາສີ ອິນທະພົມ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຮອງຫົວໜ້າກຳມະການເສດຖະກິດ ແລະ ລະດົມທຶນ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ 2025 ໄດ້ໃຫ້ຮູ້ວ່າ ໃນການກະກຽມຄວາມພ້ອມ ແລະ ການຈັດຕັ້ງປະຕິບັດວຽກການທີ່ຢູ່ຄວາມຮັບຜິດຊອບ, ຫຼັງຈາກໄດ້ຮັບການຕົກລົງແຕ່ງຕັ້ງເປັນກຳມະການ, ພວກເຮົາໄດ້ສຸມໃສ່ການຈັດຕັ້ງຜັນຂະຫຍາຍວຽກການເສດຖະກິດ ແລະ ລະດົມທຶນຢ່າງເປັນລະບົບຕາມລະບຽບການ, ໂດຍໄດ້ເປັນເຈົ້າການຄົ້ນຄວ້າບັນດານິຕິກຳໃນການຄຸ້ມຄອງງົບປະມານ ເພື່ອລວມສູນກາງຈັດຕັ້ງປະຕິບັດໃຫ້ມີຄວາມເປັນເອກະພາບ ແລະ ແບ່ງຄວາມຮັບຜິດຊອບຢ່າງລະອຽດຊັດເຈນ, ຮັບປະກັນການນຳໃຊ້ງົບປະມານຂອງລັດຕາມທິດປະຢັດ, ມີຄວາມໂປ່ງໃສ, ສາມາດກວດສອບໄດ້. ສຳລັບການຈັດຕັ້ງປະຕິບັດມາຮອດປັດຈຸບັນໄດ້ສຳເລັດຫຼາຍວຽກງານ ເປັນຕົ້ນດ້ານນິຕິກຳ, ດ້ານລາຍຮັບ, ລາຍຈ່າຍ, ເຊິ່ງໄດ້ສຳເລັດການວາງແຜນງົບປະມານລວມຂອງການຈັດງານຢ່າງຮອບດ້ານ. ໃນນີ້ງົບປະມານຮັບໃຊ້ແມ່ນໄດ້ມາຈາກສີ່ຫ່ວງຫຼັກຄື ງົບປະມານດຸ່ນດ່ຽງຈາກກະຊວງການເງິນ 150 ຕື້ກີບ, ງົບປະມານຈາກເງິນເກີນແຜນປະຈຳປີ 2024 ຈຳນວນ 50 ຕື້ກີບ, ງົບປະມານຈາກການລະດົມ ແລະ ສິດທິຜົນປະໂຫຍດ 11 ຕື້ກີບ, ງົບປະມານໄດ້ຈາກການຊຸກຍູ້ຂອງແຂວງເສສວນ ປະເທດຈີນ 500,000 ຢວນ. ເຊິ່ງທ່ານ ວຽງລາສີ ອິນທະພົມ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ກ່າວບາງຕອນວ່າ: ພວກເຮົາກໍໄດ້ປັບປຸງ ແລະ ສ້ອມແປງສະໜາມກິລາຕາມການຮັບຮອງຂອງຄະນະກຳມະການຈັດງານ ກໍມີຫ້າຈຸດເນາະ ເພື່ອໃຫ້ພວກເຮົາໄດ້ປັບປຸງ ເພື່ອໃຫ້ມັນຮັບປະກັນທາງດ້ານເຕັກນິກ, ທາງດ້ານຄວາມຈົບງາມເນາະ ເພື່ອຮັບໃຊ້ງານມະຫະກຳກິລາຄັ້ງນີ້. ຊຶ່ງມູນຄ່າໃນການຮັບຮອງໃນເບື້ອງຕົ້ນກໍມີມູນຄ່າ 21 ຕື້ກວ່າກີບເນາະ, ແຕ່ວ່າມາເບິ່ງໃສ່ຄວາມເປັນຈິງເນາະ ແລະ ກໍຍັງມີຫຼາຍຈຸດທີ່ພວກເຮົາຈະຕ້ອງໄດ້ເປັນວຽກເພີ່ມ, ພວກເຮົາຈະໄດ້ປັບປຸງເພີ່ມ, ໂດຍສະເພາະແມ່ນສະໜາມກິລາເປີດປິດ, ຈຸດທີ່ແລ່ນໄລ່ລານນັ້ນ ກໍຍັງຈະຕ້ອງໄດ້ຕ້ອງການງົບປະມານຈຳນວນໜຶ່ງ ເພື່ອປັບປຸງໃຫ້ມັນສົມກັບເຮົາປັບປຸງທິວທັດທາງດ້ານສະໜາມ, ຂອບສະໜາມຕ່າງໆເນາະ ໃຫ້ມັນຄົບ. ທ່ານ ວຽງລາສີ ອິນທະພົມ ຍັງໄດ້ກ່າວຕື່ມອີກວ່າ, ຄະນະກຳມະການເສດຖະກິດ ແລະ ລະດົມທຶນພວກເຮົາ ພ້ອມທີ່ຈະເຮັດວຽກຢ່າງສຸດຄວາມສາມາດ ເພື່ອບັນລຸເປົ້າໝາຍການລະດົມທຶນ ແລະ ຄຸ້ມຄອງງົບປະມານໃຫ້ສຳເລັດຢ່າງມີປະສິດທິຜົນ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ແນວໃດກໍຕາມ, ຂໍເຊີນຊວນບັນດາອົງການຈັດຕັ້ງ, ພາກທຸລະກິດ ແລະ ພໍ່ແມ່ປະຊາຊົນລາວທຸກຄົນ ຈົ່ງຮ່ວມແຮງຮ່ວມໃຈກັນສະໜັບສະໜູນດ້ານທຶນຮອນຕາມເງື່ອນໄຂຕົວຈິງ, ເຊິ່ງການສະໜັບສະໜູນຂອງທຸກທ່ານ ແມ່ນການປະກອບສ່ວນອັນສຳຄັນຕໍ່ການສ້າງປະຫວັດສາດໜ້າໃໝ່ໃຫ້ແກ່ວົງການກິລາແຫ່ງຊາດ. ພວກເຮົາມີຄວາມໝັ້ນໃຈຢ່າງໜັກແໜ້ນວ່າ ດ້ວຍການຮ່ວມມືຢ່າງໃກ້ຊິດຂອງທຸກພາກສ່ວນ, ກຳມະການເສດຖະກິດ ແລະ ລະດົມທຶນ ຈະສາມາດບັນລຸເປົ້າໝາຍການເງິນ ແລະ ລະດົມທຶນໄດ້ຢ່າງສຳເລັດຜົນ, ເຮັດໃຫ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ກາຍເປັນງານທີ່ຍິ່ງໃຫຍ່ ແລະ ໜ້າຈົດຈຳ. ເມືອງໄຊເສດຖາ ມີສ່ວນຮ່ວມຫຼາຍດ້ານໃນບຸນນະມັດສະການພະທາດຫຼວງ. ທ່ານ ຄຳສະຫວັນ ໂຄດໄຊ ຮອງເລຂາພັກ, ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ໃຫ້ຮູ້ວ່າ ເນື່ອງໃນໂອກາດບຸນນະມັດສະການພະທາດຫຼວງວຽງຈັນ ປະຈຳປີ 2025 ນີ້, ທາງເມືອງໄຊເສດຖາ ໃນຖານະທີ່ເປັນເຈົ້າຂອງພື້ນທີ່ໃນການຈັດງານບຸນໃນຄັ້ງນີ້ ກໍໄດ້ມີສ່ວນຮ່ວມ ໂດຍໄດ້ອອກຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບຂັ້ນເມືອງ ແລະ ອີງໃສ່ແຈ້ງການກົດລະບຽບເລກທີ 593/ຈນວ ວ່າດ້ວຍການຄຸ້ມຄອງງານບຸນນະມັດສະການພະທາດຫຼວງ ກໍໄດ້ສຸມໃສ່ເຮັດວຽກການການເມືອງ, ແນວຄິດ, ໂຄສະນາກົດລະບຽບດັ່ງກ່າວໃຫ້ທົ່ວເຖິງທຸກບ້ານ ເພື່ອເຮັດໃຫ້ສັງຄົມ ກໍຄືປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ. ຊຶ່ງທ່ານ ຄຳສະຫວັນ ໂຄດໄຊ ຮອງເລຂາພັກ, ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ກ່າວບາງຕອນວ່າ: ແຕ່ໃນປີນີ້ກໍອີງໃສ່ທິດຊີ້ນຳຂອງນະຄອນຫຼວງວຽງຈັນ, ໂດຍສະເພາະກໍແມ່ນທ່ານເຈົ້າຄອງກໍໄດ້ແຕ່ງຕັ້ງອະນຸກຳມະການໃນການເຮັດວຽກໃນຂັ້ນເມືອງຂອງພວກເຮົາ. ໂຕຢູ່ໃນຂັ້ນເມືອງຂອງພວກເຮົານີ້, ພວກເຮົາກໍໄດ້ແຕ່ງຕັ້ງອະນຸກຳມະການຮັບຜິດຊອບຢູ່ຂັ້ນຂອງເມືອງໄຊເສດຖາຫັ້ນ. ຊັ້ນປີນີ້ນີ້ຈະແຕກຕ່າງກັບຫຼາຍປີຜ່ານມາເນາະ, ໂດຍສະເພາະໃນປີນີ້ນະ ພວກເຮົາກໍຕິດພັນກັບ 3 ວັນປະຫວັດສາດ. ຊັ້ນໃນ 3 ວັນປະຫວັດສາດນີ້ກໍອີກບໍ່ພໍເທົ່າໃດວັນນີ້ເນາະ, ພວກເຮົາກໍຊິໄດ້ພ້ອມກັນສະເຫຼີມສະຫຼອງ. ໃນງານບຸນປີນີ້, ທາງເມືອງຍັງໄດ້ສຸມໃສ່ວຽກການປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍເນັ້ນໜັກໃສ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ກໍຄືອຳນາດການປົກຄອງ, ກຳລັງກອງຫຼອນໃນທົ່ວເມືອງ. ພ້ອມດຽວກັນ, ບັນດາຫ້ອງການ ແລະ ບ້ານກໍໄດ້ແຕ່ງຕັ້ງຄະນະຮັບຜິດຊອບໃນແຕ່ລະຈຸດ. ສຳລັບກິດຈະກຳຂອງງານບຸນພະທາດຫຼວງໃນວັນທີ 1 ພະຈິກ 2025 ແມ່ນພິທີເປີດງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025, ວັນທີ 2 ພະຈິກ ສືບຕໍ່ຄົບງັນຕາມປະເພນີ, ວັນທີ 3 ພະຈິກ ພິທີສູດປະລິດຕະມົງຄຸນ, ວັນທີ 4 ພະຈິກ ພິທີແຫ່ຜາສາດເຜິ້ງ ແລະ ວັນທີ 5 ພະຈິກ ມີພິທີໃສ່ບາດ, ພິທີແຫ່ລູກຂີ່ ແລະ ການແຂ່ງຂັນກິລາພື້ນເມືອງຕີຂີ່, ພ້ອມທັງພິທີວຽນທຽນ ແລະ ຈູດທູບທຽນບັ້ງໄຟພື້ນເມືອງ ເພື່ອສັກກາລະບູຊາອົງພະທາດຫຼວງຕາມຮີດຄອງປະເພນີ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ທ່ານ ເຈິນ ເທີເໝີຍ ເຂົ້າຮ່ວມພິທີມອບລາງວັນອັດສະລິຍະດິນແດນຫວຽດປີ 2025. ໃນວັນທີ 27 ຕຸລາ 2025 ທີ່ຜ່ານມາ, ຢູ່ນະຄອນຫຼວງຮາໂນ້ຍ, ທ່ານ ເຈິນ ເທີເໝີຍ ປະທານສະພາແຫ່ງຊາດຫວຽດນາມ ໄດ້ເຂົ້າຮ່ວມ ແລະ ກ່າວຄຳເຫັນໃນພິທີມອບລາງວັນ ອັດສະລິຍະດິນແດນຫວຽດປີ 2025 ໂດຍມີ 21 ລາງວັນ ໄດ້ມອບໃຫ້ບຸກຄົນ ແລະ ໝູ່ຄະນະໃນບັນດາຂົງເຂດ ເຊັ່ນ ເຕັກໂນໂລຊີດິຈິຕອນ, ແພດ, ການຢາ, ໄວໜຸ່ມປະດິດຄິດສ້າງ, ສົ່ງເສີມການຮຽນ, ຮຽນດ້ວຍຕົນເອງ ແລະ ລາງວັນອຸທິດສ່ວນພິເສດ ຂົງເຂດເຕັກໂນໂລຊີດິຈິຕອນ. ສືບຕໍ່ໄດ້ກຳນົດເປັນຫົວໃຈຂອງລາງວັນດັ່ງກ່າວ ແມ່ນບ່ອນເຕົ້າໂຮມບັນດາມາດຕະການບຸກທະລຸກ ຮັບໃຊ້ພາລະກິດຫັນເປັນດິຈິຕອນແຫ່ງຊາດໂດຍກົງ. ທ່ານ ເຈິນ ເທີເໝີຍ ກ່າວມີຄຳເຫັນໃນພິທີມອບລາງວັນວ່າ, ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ກຳນົດການພັດທະນາປະເທດຊາດໄລຍະ 2021 ຫາ 2030 ແລະ ຮຽກຮ້ອງການສຶກສາ ແລະ ບຳລຸງສ້າງວິທະຍາສາດ ແລະ ເຕັກໂນໂລຊີ. ຕ້ອງສ້າງບາດກ້າວບຸກທະລຸໃນການປ່ຽນແປງໃໝ່, ການສຶກສາ ແລະ ບຳລຸງກໍ່ສ້າງໂດຍພື້ນຖານ ແລະ ຮອບດ້ານ, ພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບສູງ, ດຶງດູດ ແລະ ຖືການນຳໃຊ້ຜູ້ເກັ່ງກ້າເປັນສຳຄັນ, ຊຸກຍູ້, ຄົ້ນຄວ້າ, ຖ່າຍທອດ ແລະ ໝູນໃຊ້ຜົນງານຂອງການປະຕິວັດອຸດສາຫະກຳຄັ້ງທີ 4 ເຂົ້າໃນທຸກຂົງເຂດຂອງຊີວິດສັງຄົມຢ່າງແຮງ. ນີ້ແມ່ນໜ້າທີ່ ຊຶ່ງສະມາຄົມສົ່ງເສີມການຮຽນຫວຽດນາມ, ບັນດາກະຊວງ, ຄະນະຂະແໜງການ ແລະ ຄະນະຈັດຕັ້ງລາງວັນອັດສະລິຍະດິນແດນຫວຽດ ຕ້ອງສືບຕໍ່ຍູ້ແຮງປະຕິບັດ ເພື່ອດຶງດູດໃຫ້ມີນັກວິທະຍາສາດ, ຜູ້ປະດິດຄິດສ້າງວິທະຍາສາດ, ເຕັກໂນໂລຊີເປັນຈຳນວນຫຼວງຫຼາຍ, ນຳມາເຊິ່ງພູມປັນຍາໃໝ່, ເປັນເຈົ້າຂອງເຕັກໂນໂລຊີ ແລະ ປະດິດຄິດສ້າງບັນດາເຕັກໂນໂລຊີ. ບົດຮຽນການບໍລິຫານຂອງປະເທດຈີນເປັນທີ່ຍອມຮັບໃນລະດັບສູງຈາກປະຊາຄົມໂລກ. ໃນວັນທີ 29 ຕຸລາ 2025 ນີ້, ອີງຕາມຜົນສຳຫຼວດຄວາມຄິດເຫັນຂອງປະຊາຊົນໂດຍໂທລະພາບສາກົນຈີນ ຫຼື CGTN ຂອງວິທະຍຸໂທລະພາບສູນກາງຈີນ ຫຼື CMG ໄດ້ແຈກຢາຍແບບສອບຖາມໃຫ້ຊາວເນັດ 47,000 ຄົນ ຈາກ 46 ປະເທດທົ່ວໂລກ ໃນໄລຍະ 3 ປີຜ່ານມາ ສະແດງໃຫ້ເຫັນວ່າ ບົດຮຽນການບໍລິຫານປະເທດຂອງຈີນເປັນທີ່ຍອມຮັບໃນລະດັບສູງຈາກປະຊາຄົມໂລກ ໃນການສຳຫຼວດຄວາມເຫັນເປັນເວລາ 3 ປີຕິດຕໍ່, ເຊິ່ງອັດຕາສ່ວນຂອງຜູ້ຕອບຄຳຖາມທີ່ເຫັນວ່າຈີນເປັນປະເທດທີ່ໄດ້ຮັບຜົນສຳເລັດ ໄດ້ຮັກສາຢູ່ໃນລະດັບສູງກວ່າ 84 ສ່ວນຮ້ອຍ, ຂະນະທີ່ອັດຕາສ່ວນຂອງຜູ້ຕອບແບບສອບຖາມຈາກປະເທດຢູ່ເຂດໂລກໃຕ້ ມີຄວາມເຫັນດີເຫັນພ້ອມນັ້ນ ໄດ້ຮັກສາຢູ່ໃນລະດັບສູງກວ່າ 92 ສ່ວນຮ້ອຍ. ຜົນການສຳຫຼວດສະແດງໃຫ້ເຫັນວ່າ ຈີນໄດ້ຮັບຜົນສຳເລັດອັນພົ້ນເດັ່ນໃນດ້ານການປັບປຸງພື້ນຖານໂຄງລ່າງ, ການຍົກສູງລະດັບການສຶກສາ ແລະ ລາຍຮັບຂອງປະຊາຊົນ, ເຊິ່ງໄດ້ຮັບການຕີລາຄາສູງຈາກຜູ້ຕອບແບບສອບຖາມໃນທົ່ວໂລກຫຼາຍກວ່າ 70 ສ່ວນຮ້ອຍ. ນອກນີ້, ຜູ້ຕອບແບບສອບຖາມ 89.3 ສ່ວນຮ້ອຍ ໄດ້ຍ້ອງຍໍຊົມເຊີຍເສດຖະກິດຈີນທີ່ມີທ່າອ່ຽງຂະຫຍາຍຕົວຢ່າງວ່ອງໄວ. ຜູ້ຕອບແບບສອບຖາມ 86.4 ສ່ວນຮ້ອຍ ໄດ້ສະແດງຄວາມຊົມເຊີຍຢ່າງເຕັມທີ່ຕໍ່ການປະກອບສ່ວນອັນສຳຄັນຂອງເສດຖະກິດຈີນທີ່ມີຕໍ່ເສດຖະກິດໂລກ. ການສຳຫຼວດຄວາມເຫັນຂອງປະຊາຊົນດັ່ງກ່າວໂດຍ CGTN ຮ່ວມກັບມະຫາວິທະຍາໄລປະຊາຊົນຈີນຈັດຂຶ້ນ, ເຊິ່ງກວມເອົາປະເທດພັດທະນາແລ້ວທີ່ສຳຄັນ ແລະ ປະເທດຢູ່ເຂດໂລກໃຕ້ ຜູ້ຕອບແບບສອບຖາມແບບສອດຄ່ອງກັບລັກສະນະໂຄງສ້າງປະຊາກອນ. ຂ່າວພະຍາກອນອາກາດປະຈຳວັນທີ 30 ຕຸລາ 2025. ຄວາມກົດດັນສູງຂອງອາກາດເຢັນຍັງປົກຄຸມຢູ່ພາກເໜືອລົງຫາພາກກາງຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອ ພັດປົກຄຸມພາກເໜືອ ແລະ ລົມຕາເວັນອອກສຽງໃຕ້ ພັດປົກຄຸມພາກກາງ ແລະ ພາກໃຕ້, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ໃນແຕ່ລະພາກ ແລະ ຈະຕົກໃນລະດັບປານກາງຫາໜັກຢູ່ບາງທ້ອງຖິ່ນແຂວງພາກກາງ ແລະ ພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 30 ຕຸລາ 2025 ຫາເວລາ 7 ໂມງຂອງວັນທີ 31 ຕຸລາ 2025. ພາກເໜືອດ້ານຕາເວັນອອກ ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 13 ຫາ 26 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນ ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 32 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນໃນຕອນເຊົ້າ ພ້ອມຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 24 ຫາ 33 ອົງສາ. ພາກກາງ ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 32 ອົງສາ. ແຂວງໄຊສົມບູນ ອາກາດເຢັນຫາໜາວເຢັນ, ພ້ອມຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 14 ຫາ 31 ອົງສາ. ພາກໃຕ້ ອາກາດເຢັນໃນຕອນເຊົ້າ, ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 30 ອົງສາ. ສຳລັບເຂດພູພຽງບໍລິເວນ ອາກາດເຢັນຫາໜາວເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 13 ຫາ 23 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.